ຖືກຫົວອ້າຍເດ້ຫຳ. ຍິງຫຍັງນະ? ຕຸຕິວຕຸຕິວຢູ່. ຕົກວ່າສາວຊິບອນເນາະ. ໄປເບິ່ງໄປ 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 ເພິ່ນຫາຫຍັງນະ? ຂາຍບໍ່ຫຳ? ແລ່ນໄປ ໄປແລ້ວພຸ້ນ ໄປແລ້ວ ແລ້ວ ແລ້ວ. ໃສ່ຜູ້ແລ່ນແລ້ວ ໃສ່ ເບິ່ງ ຂາຍບໍ່ ຈະໃສ່ ເອົາແລ່ນຫຍັງນະ? ໃສ່ ມີສອງກຸ່ມຍະ ເຮັດໃຫ້ວະ ເຂົາຢ້ານບໍ່? ເອົາ ນຶກວ່າເພິ່ນຊິມາຂາຍແມງຈັນແມງແຈ່ນຊັ້ນດອກ ຫາຍິງ ຊິຊື້ນຳ. ໂອ້ ຍິງໝາກກັນທຸນຕຸດໆ ຕຸດຕິດ ຕຸດຕິດມາກິນນີ້ພີ່ນ້ອງເອີຍ. ໂອ້ ອັນຕະລາຍເດ້. ໂດຍ. ແຕ່ກໍດຽວເພິ່ນເລີ່ມມາແລ້ວເດ້. ຈັກກະຈັນເລີ່ມແລ້ວໄດ໋ພີ່ນ້ອງ ເລີ່ມມີແລ້ວ. ຈັກກະຈັນເລີ່ມຫຼາຍແລ້ວ ຊ່ວງນີ້ກໍໄດ້. ໃສ່ ຫາຍໄປເລີຍ ຫາຍໄປຈ້ອຍ. ເຂົາລີ້ແລ້ວ ພີ່ນ້ອງເອີຍເນາະ. ອ້າຍຊື້ໄຂ່ມາໃຫ້ແຜງໜຶ່ງ. ແລ້ວຊິເອົາໄປໄວ້ໃສ? ຈັກແຫຼະ ຢູ່ນາກໍບໍ່ໄດ້ເມືອນາເລີຍ ບັດຕອນເຊົ້າບັດຫິວມາອີກບັດ ໂອ້ ເຮັດແນວໃດຊັ້ນນະ? ໂອ້ຍ ລາວຂາຍຫຍັງ? ບໍ່ ບໍ່ໄດ້ຂາຍ. ບໍ່ແມ່ນຂາຍບໍ່? ບໍ່ ເຂົາມາແຕ່ນາ. ເລີ່ມຫິວເຂົ້າຫິວນ້ຳແລ້ວເດ້ບາດນີ້ພີ່ນ້ອງເອີຍ. ເຈົ້າກໍຢາກຢູ່ ເຈົ້າກໍຢາກຄືກັນ. ຢາກຢູ່. ກິນຂະໜົມແທນບໍ່ໄດ້ ບໍ່ແລ້ວບໍ່? ບໍ່ແລ້ວ ບໍ່ແລ້ວຊະ ຕາຍຄັກ. ກິນຫຍັງກໍບໍ່ຄືອີ່ມເຂົ້າ. ກໍແມ່ນຢູ່ ກໍແຕ່ວ່າມັນກໍໄຄແດ່ ມັນໄຄກວ່າບໍ່ໄດ້ກິນວະ. ເອົາ ກິນ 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 ແອມບໍ່ເຊື່ອຫຼອກວ່າເຈົ້າບໍ່ກິນ. ກິນ. ເຮັດໜຸ່ມນີ້ຄືຊິມີກັບໃຜຢູ່. ລອງຖາມເພິ່ນເບິ່ງດູ ແລ່ນນີ້ຈັກໜ່ອຍມາອີກເລີຍ ກິນນີ້ແລ່ນກັນ. ເອົ້າ ພີ່ນ້ອງ ບໍລີຍັງຢູ່ກັບນ້ອງນ້ອຍຢູ່ທີ່ໃໝ່ເພິ່ນນີ້ແຫຼະ. ເບິ່ງກັນເດີ ມີອ້າຍກໍມີຢູ່ແລ້ວລະ ໂດຍ ແຕ່ບໍ່ມີກະໄພເນາະ. ໂດຍ ກະໄພອ້າຍມີຢູ່ບໍ່ຈັກວ່າ ມີແບບ ມີກະໄພ ບໍ່ມີບ່ອນຕົ້ມບັດ. ເອົາ ບໍ່ມີໝໍ້ອີກບໍ່? ນັ້ນລະ ປານບໍ່ວ່າອີກຕິ. ໄມ້ລົ້ນເອົາແລ້ວເວີຍ. ລົ້ນແບບໃດ? ຮະ? ລົ້ນແບບໃດ? ລົ້ນເຟືອງລົ້ນຫຍັງເອົານີ້ແຫຼະ. ກິນໝີ່ດິບບໍ່ຊະ? ມັນບໍ່ປອດໄພອີກ ໝີ່ດິບກະ ເຈັບທ້ອງ ອັນຕະລາຍອີກ ຍິງທ້ອງຍິງໄສ້ອີກ ພີ່ນ້ອງເອີຍ. ມຶງກິນເຝີເທົ່ານັ້ນແຫຼະບໍ່? ເຜີຮ້ານເອື້ອຍລາວຫັ້ນບໍ່? ລາວຂາຍຢູ່ບໍ່ມື້ນີ້? ຂາຍ ຂາຍແຕ່ເຊົ້າ ຫັ້ນເດ. ເຈົ້າຜ່ານມາຫັ້ນຢູ່ເນາະ? ໂດຍ ເຈົ້າຍ່າງຜ່ານມາຫັ້ນຢູ່. ເພິ່ນບໍ່ວ່າອີກແລ້ວບໍ່? ມື້ນັ້ນກໍໄປແວະ ເບິດແສນປາຍພຸ້ນເດ້ ມື້ນັ້ນກໍໄດ້ເຫັນເຂົາເຈົ້າກໍລ້ຽງໄປ ຫະໄປ ພີ່ນ້ອງເອີຍ. ດີລາວຂາຍຖືກນີ້ ຊື້ມາກິນຢູ່ເຮືອນພັດ ຍ່ຳແຂ້ວຕົວເອງ ແຂ້ວແມງ ໂອ້ຍ ກິນບໍ່ແຊບອີກ ຖິ້ມ ໄດ້ຖິ້ມຊື່ໆ. ເດ້ນະ ກິນແມ ກິນໃຫ້ເບິດ. ຢ່ານີ້ນະ ເຮີ້ຍ ຢ່າປະຕິເສດນະ ກິນກໍກິນແລ້ວນະ. ຫິວເຕີບແລ້ວ ເບິ່ງຊົງເພິ່ນກໍໄດ້. ບໍ່ມີໃຜມາຫານ້ອງເພິ່ນ ມີແຕ່ພັດໄຊກັບ ຊາເບວ ແຟນເພິ່ນ ເວົ້າແຟນຊະ ວ່າຊິຖາມລາຍລະອຽດກັບເພິ່ນຢູ່ໄດ໋ນັ້ນກະ ຈັກທີ່ໄປທີ່ມາແບບໃດ ຄືວ່າເມຍອອກແຕ່ ວ່າຊິເວົ້າເມຍອີກແຫຼະ ຄືວ່າອອກແຕ່ງານແລ້ວຜູ້ສາວກໍໄດ້. ເຮົາໄດ້ຍິນເພິ່ນວ່າອອກແລ້ວເພິ່ນວ່າ. ເພິ່ນວ່າ ຄັນຊິວ່າເມຍກໍຍັງບໍ່ທັນວ່າ ເພາະວ່າຍັງເປັນຜູ້ບ່າວຜູ້ສາວກັນຢູ່ ແຕ່ວ່າມາຢູ່ນຳກັນແລ້ວ ພີ່ນ້ອງເນາະ. ວ່າຊິຖາມເພິ່ນວ່າຊິແຕ່ງມື້ໃດ ຊິອີ່ຫຍັງຈັ່ງໃດຫັ້ນນະ ຂໍແລ້ວບໍ່ ຫຼືວ່າຈັ່ງໃດບຸ. ຄ່າດອງເທົ່າໃດຈັ່ງໃດເນາະ. ໄດ້ຍິນເພິ່ນວ່າຕອນນັ້ນ 50 ລ້ານ. 50? ໂດຍ ແມ່ນວ່າ 50 ລ້ານ ຫຼື 30 ລ້ານນີ້ແຫຼະ. ປາດໂທ້ 30 ລ້ານບໍ່ 30 ລ້ານ ເພິ່ນວ່າ ເພິ່ນຢືນເວົ້າກັບເຮົາຢູ່ ຢູ່ໜ້າ ປະມານ 30 ລ້ານບໍ່. 50 ກໍປະມານຄຳບາດໜຶ່ງ. ໂດຍ. ແຕ່ວ່າຄຳວ່າ 50 ມັນກໍ ສ່ວນຫຼາຍບ້ານເຮົາເພິ່ນບໍ່ໄດ້ໃຫ້ເບິດນະພີ່ນ້ອງ. ໂດຍ. ໃຫ້ຖອກເຄິ່ງໜຶ່ງຊີ້ນະ ຖອກ 25 ລ້ານ. ນີ້ທີ່ເຂົາມາອີກແລ້ວ. ມາຫາຍິງຫຍັງເນາະ? ຍິງແມງອີ. ຍິງແມງອີ. ແມງອີກັບແມງຈັກຈັ່ນເດ້ ເດ້ ເດ້ ອັນນີ້. ເຈົ້າໄປຜູ້ດຽວເຈົ້າ ຈະໄປມີກັບໃຜວ່າຊັ້ນ ລອງໄປຖາມເຂົາເບິ່ງເດີ. ອາດຊິຢູ່ພີ້ ອ້າຍບໍ່ໄປ ແຕ່ຂ້ອຍວ່າ ຢ້ານວ່າເພິ່ນຢ້ານຜູ້ຊາຍບໍ່. ເຮັດໜ່ອຍ ເຮັດໜ່ອຍລອງໄປ ຈັກກັນຢູ່ຕິ ຄົນບ້ານດຽວກັນ. ໄປລະ ໄປລະ ໂອ້ ເກັບກຸບຄລິບໄປລະ. ໃສ່ ໄປແລ້ວ ໄປແລ້ວ ຜູ້ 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 ໃສ່ ໃສ່ ໂລນ ມີກັບໃຜບໍ່? ບໍ່ມີ. ໂອ້ ໂອ້ ຮ້ອງເຂົາເຈົ້າມາກິນຂະໜົມໜ້ອຍ ກິນບໍ່ຂະໜົມ? ກິນບໍ່ຂະໜົມນີ້? ແລ່ນແລ້ວ ແລ່ນແລ້ວ ຜູ້ ເອົ້າ ແລ່ນປົບແລ້ວ. ເອົ້າ ແລ່ນວະ ຢ້ານຫຍັງຫັ້ນນະ? ອ້າຍກໍງົງຄືກັນແຫຼະ. ຢ້ານຫຍັງເຮີ້ຍ? ຈັກແຫຼະ. ໂອ້ຍ ເນາະ ງົງຄືກັນແລ້ວວະ ຢ້ານແນວເລີບຸ. ໄປ ມາເບິ່ງເຮືອນຊານເຈົ້າຈັກໜ່ອຍ ແລ້ວກະອ້າຍຊິພາເມືອສົ່ງ ມາກິນເຝີເທົ່ານັ້ນແຫຼະ ຫິວເຂົ້າກໍໄດ້. ໂດຍ. ກິນເຝີຢູ່ຮ້ານມັນ ບໍ່ລີຈັກວ່າຊິກິນນຳບໍ່ຈັກມັນ ຫິວກັນເດີເວີຍ ໂຢ. ແຕ່ວ່າສ່ວນຫຼາຍກໍຢາກເປັນຄົນອາຍຄືກັນເດ້. ອາຍເຫ ລອ? ແມ່ນ ບໍ່ຄ່ອຍກິນ. ເອົາຫົວແມ່ ດິນເລີ່ມແຈບແລ້ວເນາະ. ໂດຍ ແມ່ເຮົາຫົດ. ແມ່ເຈົ້າຫົດ. ເອົ້າ ວ່າຝົນຕົກມື້ວານແມ່ນບໍ່? ລາວຫົດເດ້ ລາວຫົດວານ. ລາວເປັງ ລາວຍ້ອມນ້ຳເປັງລາວມັນລາວໃນນີ້ ລາວກໍຫົດໄປ. ກະດີຢູ່ພີ່ນ້ອງ ໃຫ້ດິນແຈບ. ແຕ່ວ່າດິນເຈົ້າຊິເອົາມາມື້ໃດ ຍາມໃດເພິ່ນຊິຈົກອັນນີ້? ຈັກ ຍັງບໍ່ຮູ້. ກະພໍ່ຊ່າງຍັງບໍ່ທັນແກະໄມ້ແບບຊ້ຳ. ຍັງ. ເຮົາແກະເອງກໍໄດ້ ຖ້າວ່າມີ ແກະເອງກໍໄດ້ ມີຄ້ອນຕີຄ້ອນຫຍັງ. ບໍ່ ພັດໃຊ້ບໍ່ ລະວ່າລາວວ່າຊິມາແກະ ລືມບໍ່ ຫຼືວ່າ ລືມ ຕ້ອງມີຄ້ອນຕີ ຕີ ຕ້ອງມື້ອື່ນບໍ່ ຫຼືວ່າມື້ຮືເພິ່ນຊິແກະ ຕີຕົວນີ້ແຫຼະ. ໂດຍ. ທີ່ຈິງມັນໄດ້ແລ້ວນີ້. ໂອ້ ມັນກໍກາຍໃຊ້ໄດ້ແລ້ວ ເທົ່າໃດມື້ແລ້ວບໍ່? ຍາມໃດຊິເອົາດິນມາຊະລະ? ລົດເພິ່ນຍັງບໍ່ມາ ເຈົ້າວ່າ ຕ້ອງຖ້າລົດແມ່ນບໍ່? ໂດຍ. ເອົານຳໄຮ່ນາເຈົ້າກໍບໍ່ໄດ້ຕິ? ຈັກເລີຍ ໃຜຊິແກ່ໃຫ້ບາດ? ເອົາອ້າຍເຈົ້າຫັ້ນແຫຼະ ບໍ່ຢູ່ບໍ່? ໂດຍ. ຕາມ ຕາມພາສາໄວລຸ້ນເຂົາແຫຼະ ໃຈຮ້ອນ. ບັດລາວແກ່ໄມ້ຄື ລາວແກ່ນ້ຳຄືແກ່ໄດ້ຢູ່ມື້ນີ້. ໂອ້ຍ ແກ່ໄດ້ກໍ ວ່ານັ້ນນະ. ຫັ້ນເດ ໄວລຸ້ນລະວ່ານັ້ນກໍໄດ້. ແມ່ນລະ. ຊິປະມານນີ້ບໍ່? ຫຶ? ໂອ້ ເຂົາມາຫຼິ້ນສຸຍເດ້. ຮະ? ສຸຍຢູ່ນະບ້ານນາເອື້ອງນີ້ ບ້ານນ້ຳໃຕ້ນີ້. ສຸຍ? ໂດຍ ແບບເຮັດນ້ຳຕົ້ນຕານເຮັດອີ່ຫຍັງຫັ້ນນະ ຄົນບັກຫຼາຍ ເຂົາເຈົ້າມາຫຼິ້ນ ພວກນັກຮຽນອີ່ຫຍັງນີ້ ເຂົາເຈົ້າ ແຕ່ບ້ານໃດກໍມີແຕ່ມາຫຼິ້ນຢູ່ນີ້ແຫຼະ. ໃນບ້ານນ້ຳໃຕ້ເດ້. ຫ້ອງໃດເດ້? ຈັກ ເຮົາກໍບໍ່ເຄີຍໄປ ໄດ້ຍິນແຕ່ເຂົາເຈົ້າເວົ້າ. ຄົນນີ້ບັກຫຼາຍໆ. ມັນບໍ່ແມ່ນນ້ຳເຊບໍ່? ນ້ຳຫ້ວຍພະນອມເຮົານີ້ແຫຼະ ມັນໄຫຼລົງເດ້ ແລ້ວເຂົາເຈົ້າກໍ່ກຳແພງເດ້. ເປັນສຸຍ. ໂດຍ ຄ້າຍໆ ຄ້າຍດຽວກັບສຸຍເຮັດນ້ຳຕົ້ນຕານເດ້. ເຈົ້າເຄີຍໄປສຸຍບໍ່? ເຄີຍ. ແຕ່ວ່າເຮົາບໍ່ໄດ້ໄປຫຼິ້ນໄດ໋ ເຮົາຕອນອ້າຍເຮົາບວດ ແຕ່ພຸ້ນ ຕອນອ້າຍເຮົາຍັງ ເຄີຍໄປຢູ່ ປະມານສອງເທື່ອນີ້ແຫຼະ ໄປບ້ານນະ. ອ້າຍເຈົ້າບວດ ແລ້ວໄປຢ້ຽມອ້າຍຊີ້ບໍ່? ໂດຍ ແຕ່ຕອນອ້າຍເຮົາຍັງພຸ້ນ ແຕ່ດົນແລ້ວ ແຕ່ດົນໆແລ້ວ. ໂອເຄ ຢຽບໄດ້ຢູ່ຕິນີ້ກະເນາະ? ໄດ້. ບໍ່ວ່າຢຽບລະຫັກໄກ່ກະຍອມກັນແຫຼະ. ຈ່ອຍເພິ່ນບໍ່? ຮະ? ຈ່ອຍເພິ່ນບໍ່? ໂອ້ຍ ອ້າຍຈ່ອຍແລ້ວໄດ໋. ຄັນວ່າມີດິນແຫຼະ ຊ່ວງຝົນຕົກນີ້ເອົາດິນມາໄວ້ ຖົມໄວ້ມັນກະຊິແໜ້ນພີ່ນ້ອງ. ໂດຍ ໄຄຢູ່. ນັ່ງລົງນີ້ກ່ອນຈັກໜ່ອຍ ເບິ່ງ ຝັ່ງນີ້ກະໄດ້ ຝັ່ງນີ້ກະໄດ້. ອ້າຍຊິຄຸຍນຳຈັກໜ່ອຍແລ້ວເຮົາຈັ່ງເມືອ. ໂອເຄ ໂອເຄ ຫັ້ນລະ ເດັກນ້ອຍມັນມາອີກເດ້. ຂະເຈົ້າມາຍິງແມງອີ ຂະເຈົ້າ ວ່າຄືຢ້ານເນາະ. ເຫັນຄົນ ອ້າຍກະຍັງງົງເວີຍ. ຢ້ານແຕ່ກະຢາກໄດ້ເດ້. ຈັກຊິຢ້ານຫຍັງ ຄົນບ້ານດຽວກັນຢູ່. ແມ່ນລະ. ຢ້ານກ້ອງນະ ເບິ່ງຊົງ ຢ້ານກ້ອງຫັ້ນຫຼາຍກວ່າ. ໂອ້ ນ້ອງລົດພຸ້ນ ເຮົາບໍ່ໄດ້ກ້າໄປໄດ້ຄືແບບນີ້. ໂອ້ ເອົາ ຄັນໄດ້ມັກເຂົາແລ້ວກະຕ້ອງໄປ. ເຮົາຍອມ ມັກກະຢ່າ ບໍ່ເອົາ. ເອົ້າ ດີໆ ອີ່ຫຼີ ເຮົາຢ້ານເຮົາ. ເອົ້າ ມັນຜູ້ບ່າວເດ້ ສົມມຸດວ່າ ຜູ້ບ່າວກະຢ່າ ບໍ່ເອົາ. ບໍ່ເອົາແນວໃດ ມັນຍັງບໍ່ທັນຖືກ. ເອົ້າ ຈັກແລ້ວເນາະ ເສຍ ເອີຍ ເວົ້າບໍ່ໄດ້ເດ້ເນາະ. ມັນຍັງບໍ່ທັນຖືກໂຕເດ້. ແມ່ນແຫຼະ. ກະຖືກເຮົາລອງເບິ່ງຊິບໍ່ບິດເນາະ. ມັນຢ້ານຊິແວ່ນນຳກັນອີກ ຄັນນັ້ນເດ້. ແລກໆກະເຂົາກະນຽບແລ້ວວ່າ. ໂດຍ ນຽບໜ້ອຍໜຶ່ງ. ແມ່ນແຫຼະ ເຮັດແບບເກັກອີ່ຫຍັງ ແນວນັ້ນ ແນວນັ້ນແຫຼະ. ແລກໆເດີນໄປຢູ່ ພໍຮັກກັນຫຶງກັນຫຶງກັນແລ້ວ ເອົາລະບາດ ພາກັນແວ່ນລະບາດ. ແລກໆອະໄລກະໃສ່. ຕໍ່ໄປເຈົ້າຊິພາຂ້ອຍແວ່ນເອງ. ມາຄ່ອຍວ່າແຫຼະເນາະ ຕໍ່ມາ. ອັນເງິນຊ່ອຍເຈົ້ານີ້ກະເບິດແລ້ວແມ່ນບໍ່ລະ? ຊ່ອຍເຮືອນຊ່ອຍຊານນີ້ແມ່ນບໍ່? ໂດຍ ເບິດແລ້ວ. ເບິດທຸກບາດທຸກສະຕາງເລີຍ? ຍັງມີແຕ່ອັນເງິນອັນຕູ້ບ່າວຕູນໄທຄົນດິນເຂົານີ້ແຫຼະ ລ້ານໜຶ່ງ. ເພິ່ນມອບໃຫ້ເຈົ້າແລ້ວ? ໂດຍ ເພາະວ່າເພິ່ນວ່າເພິ່ນຂຶ້ນເຊໂປນບໍ? ເພິ່ນວ່າບໍ່ຮູ້ວ່າເພິ່ນຊິລົງມາມື້ໃດ ເພິ່ນວ່າ. ເພິ່ນຝາກໄວ້ ຢ້ານມັນເຫິງ. ໂດຍ ເພິ່ນຢ້ານລົງມາບໍ່ທັນ ເພິ່ນວ່າ. ກະເລີຍມອບໃຫ້ກ່ອນ. ໂດຍ. ນັ້ນແຫຼະພີ່ນ້ອງເອີຍ ກະເລື່ອງເຮືອນນີ້ກະເຮົາຈັ່ງໂຈະໄວ້ກ່ອນນະ ເອົາເລື່ອງສຸຂະພາບນ້ອງກ່ອນຕອນນີ້ ຢາກໃຫ້ຊ່ອຍເລື່ອງສຸຂະພາບນີ້ແຫຼະ ຖ້າວ່າຜູ້ທີ່ຊ່ອຍກະເລື່ອງພານ້ອງໄປປິ່ນໄປປົວຕ່າງໆນີ້ແຫຼະ ຈັ່ງວ່າກັນເນາະ. ຈັ່ງຟັງເບິ່ງກ່ອນ. ຄັນບໍ່ແມ່ນບ່າວຕຽງກັບບ່າວລີນະ ຕາມເບິ່ງຊິໄດ້ພານ້ອງໄປ ແຕ່ວ່າທີມງານກະມີຢູ່ເດ້ ໄປໄດ້ຢູ່ ບ່າວຈັນ ບ່າວບຸນ ບ່າວອັນນັ້ນກະໄປໄທໄດ້ຄືກັນ. ແຕ່ວ່າກະຕ້ອງເບິ່ງວ່າເພິ່ນວ່າງບໍ່ ໃນຊ່ວງຈັງຫວະໃດ. ໂດຍ. ຫັ້ນນະ ຄັນວ່າຄືຊ່ວງນີ້ອ້າຍກະພໍໄປໄດ້ຢູ່ ພໍໄປໄດ້ຢູ່ ເພາະວ່າມັນກະຫາກະພາແມ່ມາວານນີ້ ກັບມື້ອື່ນກະຊິພາແມ່ໄປ ຄັນວ່າໄດ້ພານ້ອງນ້ອຍໄປກະບ່າວຕຽງຫັ້ນແຫຼະ ພາແມ່ໄປ ກະປ່ຽນກັນຫັ້ນ ຜັດປ່ຽນ ອາດຈະໄປຢ້ຽມແມ່ນຳ ພານ້ອງນ້ອຍໄປນຳຫັ້ນແຫຼະ. ໂດຍ. ຄັນວ່າໄດ້ໄປເລັວໆນີ້ກະເບິ່ງກ່ອນເນາະ. ຈັກວ່າຊິໄດ້ໄປ ຄັນວ່າປຸບປັບໄປມື້ອື່ນແລ້ວນີ້ ພ້ອມຢູ່ບໍ່? ບໍ່ພ້ອມ. ເອົ້າ. ເຮົາກະຕ້ອງກິນເບິ່ງທາງໃໝ່ກ່ອນ ເທື່ອມັນດີ ປຸບປັບອີ່ຫຍັງກະໄດ້ເພິ່ນບໍ່? ເອົາ ໄປກວດເບິ່ງຊື່ໆ. ໄປກວດເບິ່ງຊື່ບໍ່? ກະບໍ່ແມ່ນວ່າຊິໄປຜ່າເວົ້າ ເຈົ້າກະໄດ້. ກະໄດ້. ຄວາມໝາຍຢາກພາ ຢາກກິນເບິ່ງຮາກໄມ້ ຢາກຮູ້ຮາກໄມ້. ໂດຍ ເຫັນໝູ່ເຊົາຫຼາຍຄົນ ເຂົາເຈົ້າເປັນແບບເຮົານີ້ນະ. ເຂົາເຈົ້າກິນແລ້ວເຂົາເຈົ້າເຊົາ ເຈົ້າວ່າ. ກິນເບິ່ງກ່ອນ. ຄົນໃນບ້ານເຈົ້ານີ້ບໍ່? ໂດຍ. ເພິ່ນເປັນແບບດຽວກັບເຈົ້າບໍ່ລະ? ໂດຍ ແມ່ນແຫຼະ. ຄັກແນ່. ຄັກ ເຂົາເຈົ້າກະເວົ້າເດ້. ຫຼາຍຄົນ ໄດ້ຍິນຫຼາຍຄົນຢູ່ ເພິ່ນກະເວົ້າພື້ນສູ່ຟັງວ່າ ຜູ້ນັ້ນເປັນ ຜູ້ນີ້ເປັນ ແບບນັ້ນແບບນີ້ນະ ແບບເຮົານະກະຢາກກິນຮາກໄມ້ເພິ່ນຫັດ. ເບິດຈັກໝໍ້ເລີຍ? ເຮົານີ້ວານນີ້ກະໝໍ້ໜຶ່ງ ມື້ລະໝໍ້. ບາງຄົນແບບກິນແບບຄືເຮົາຢູ່ໄພນະ ກິນຮ້ອນໆໄດ້ກໍດີໄວເພິ່ນວ່າ. ເຈົ້າບໍ່ໄດ້ຖືມາກິນນຳບໍ່? ໝົດແລ້ວ ເມືອຕົ້ມຢູ່ບ້ານແລ້ວບັດນີ້ ເຮົາຕົ້ມແລ້ວເຮົາກິນເບິດແລ້ວຢູ່ນາ. ເມືອຕົ້ມຢູ່ເຮືອນ ໃສ່ກິນຢູ່ເຮືອນອີກ? ໂດຍ. ໃສ່ກິນຢູ່ເຮືອນ ແບບກິນຮ້ອນໆ ແລ້ວແບບຄືເຂົາເຈົ້າຢູ່ໄພນີ້ເດ້ ລີ້ນເຮົາຈົນມັນອັນນັ້ນເບິດແລ້ວ. ກິນຈົນລີ້ນມາດ. ໂດຍ ກິນຮ້ອນໄດ້ກໍດີເພິ່ນວ່າ ມັນຈັ່ງເຊົາໄວເພິ່ນວ່າ. ໂດຍ ໂອ້ ແນວນັ້ນບໍ? ໂດຍ. ມັນລວກເລີຍນະ ເວົ້າງ່າຍໆເນາະ ລວກມົດລູກເລີຍຊິບໍ ຫຼືຈັ່ງໃດ? ໂອເຄ ກໍລອງເບິ່ງ ບໍ່ປະໝາດ ພີ່ນ້ອງເອີຍ ບໍ່ປະໝາດ ບໍ່ປະໝາດ. ຜ້າຫົ່ມບໍ່ເຫ່ຍບໍ ຝົນຕົກເຮັດໄດ້ແມ່ເນາະ. ເອົ້າ ອັນນີ້ກະ ໝໍນີ້ກະເນາະ. ດຽວເບິ່ງ ບໍ່ລະລາຍນະ ແລ່ນບໍ່? ຮະ ໄປກິນກະແລັມບໍ່? ບໍ່ ເອົາກະແລັມລະ ບໍ່ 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 ບໍ່ກິນບໍ່? ບໍ່ ບໍ່. ເອື້ອຍຜູ້ເກົ່າໄດ໋ຫະ. ບໍ່ກິນ. ບໍ່. ຈະມີຢູ່ເຮືອນອີກ ຖືມານຳ ຖືມານຳ. ໄປມາເບິ່ງດູຊັ້ນນະ. ໂອ້ຍເນາະ ມີຢາດີກໍບໍ່ບອກກັນອັນນີ້. ເອົາມາເບິ່ງ ເອົາມາເບິ່ງ. ໂອ້ ຢາດີ ເບິ່ງ ເບິ່ງ. ຢາຫາງໄມ້. ອັນນີ້ລະຢາດີ. ແຕ່ວ່າມັນກໍຢູ່ໃນປ່າແລ້ວ ແບບເພິ່ນປຸກ ແບບເພິ່ນເວົ້າອີ່ຫຍັງເທື່ອມັນກໍດີໄດ໋. ເບິ່ງ ຈັບໄດ້ບໍ່? ໄດ້ ໄດ້ ຊິເປັນຫຍັງ? ດຽວເຫັນວ່າມັນຂອງເສື່ອມ. ນີ້ພີ່ນ້ອງເອີຍ ກໍເປັນຕົ້ນໄມ້ ກໍເປັນຕົ້ນໄມ້ ແລ້ວກໍເຈົ້າແບບເຈົ້າໄປເວົ້າໄປອີ່ຫຍັງເອົານີ້ນະ. ກໍເປັນຕົ້ນໄມ້ທຳມະດາ. ບາງຄົນກໍຢູ່ໃນ ເອົາໃນປ່າຊ້າກໍມີ. ໂດຍ. ແລ້ວແຕ່ພວກຢາພວກນີ້. ໂດຍ. ກໍລ້າງໃຫ້ມັນສະອາດ ເຈົ້າຕົ້ມກໍໄດ້. ໂດຍ. ຢ້ານມັນກອງຂ້າງໃນຫັ້ນແຫຼະ ກິນກໍໄດ້. ໂດຍ. ຂີ້ຂຸ້ຍຂີ້ຄິ້ວມັນຫັ້ນແຫຼະ ຢ້ານມັນບໍ່ສະອາດຫັ້ນດອກ. ໄຫວໄດ້. ກອງເອົາຮາກໄມ້ຮາກຢາ ກະບໍ່ປະໝາດ ທາງໃດກໍກິນໄປເບິ່ງ ພີ່ນ້ອງເອີຍເນາະ. ກິນເບິ່ງກ່ອນ ເທື່ອມັນເຊົາ ເຫັນໝູ່ຫຼາຍຄົນເຊົາ. ເຮົາບໍ່ໄດ້ໄປຜ່າກໍມີເດ້. ບໍ່ໄດ້ ດວງໃຜດວງມັນເນາະ. ດວງໃຜດວງມັນ. ເວົ້າໃຫ້ກຳລັງໃຈຕົວເອງກໍເປັນເວີຍ. ເອົ້າ ບໍ່ປອບໃຈຕົວເອງຊິ ກໍບໍ່ຄືເດ້ເນາະ. ກໍດີແລ້ວ ກໍດີແລ້ວ. ໂດຍ. ຄິດໄດ້ແນວນັ້ນກໍໄດ້. ເຊົາຕະຫຼອດກໍບໍ່ໄດ້ແຫຼະ. ກໍບໍ່ໄດ້ໄປ ອ້າຍກໍບໍ່ໄດ້ຢາກໃຫ້ຜ່າດອກ. ໂດຍ. ສ່ວນໂຕອ້າຍນີ້ກໍເພາະວ່າກໍ ຜ່າແລ້ວມັນຍາກ ເຮັດຫັ້ນເຮັດນີ້ກໍຍາກ ເຮົາແຮ່ງເຕັກໄປຫັ້ນໄປນີ້ ໄປຫັ້ນໄປນີ້. ຍາກ ເຮັດນັ້ນເຮັດນີ້ກໍຍາກ. ແນວມັນຫັ້ນແຫຼະ ເຮັດຂອງໜັກບໍ່ໄດ້. ໂດຍ. ແລ່ນລ່ານກໍຍາກ. ໂດຍ ແລ່ນ. ຄືແມ່ນ້ອງຢູລິກໍເພິ່ນຜ່າລູກກໍບໍ່ໄດ້ໃຫ້ເຮັດໜັກ ເຮັດໜັກແລ້ວມັນກໍຢາກເຈັບແຜຫັ້ນແຫຼະ. ໂດຍ. ເຈັບແຜ ໄປໃສມາໃສກໍລຳບາກ. ນ້ອງເພິ່ນນີ້ກໍຍັງເປັນອັນນັ້ນ ຊີ້ນອ່ອນຊັ້ນເລີຍ. ຊີ້ນອ່ອນ. ກຳລັງເປັນສາວ. ຄຳວ່າໄກ່ກໍຕົ້ມກໍພໍດີແຊບນະ. ແມ່ນ. ພໍດີມັນໆ ແບບພໍດີອ່ອນໆເນາະ. ພໍດີຊົ່ວ. ພໍດີຊົ່ວ. ຄຳວ່າຜູ້ເຖົ້າແລ້ວກໍອີກແບບໜຶ່ງ ໜັງກໍ ໜັງຍານ ໜັງຍານ ໜັງຫຍາບໄປ. ໂດຍ. ເປັນໂລກໄພແຕ່ນ້ອຍແທ້ເນາະ. ໂດຍ. ຄາດວ່າ ບາງ ກໍບໍ່ຕິດອກ ບາງຄົນນ້ອຍໆກໍໄປຟອກໄຕແຫຼະ ຟອກເລືອດແລ້ວກໍມີ. ໂດຍ. ນ້ອຍ ເຮົາພໍອັນນະວານນີ້ ແມ່ນ້ອງຍ່າບໍ່ວານລະ ແມ່ເຖົ້າບໍ່ ຂະເຈົ້າ ອັນລະຖາມຫັ້ນນະ ມຶງໄປ ບໍ່ນ້ອຍລະວ່າ ມຶງໄປກວດ ມຶງທ້ອງບໍ່ລະວ່າ ບໍ່ ເຮົາວ່າ ອັນກູແກເມັ້ນໄປໃສ່ ອັນໄປໃສ່ບ່າວລີລະວ່າ ລະທ້ອງບໍ່ ເມັ້ນໄປໃສ່ບ່າວລີ. ແບບຫຍັງວະ ເອີ້ນຫຍັງວະ ຄອມເມັນຫັ້ນນະ. ມີເມັ້ນອີກ. ທ້ອງບໍ່ ລາວເຫັນລາວວ່າເຮົາທາງວ່ານີ້ແຫຼະ. ລາວກໍຖາມເຮົາ ລາວພໍເຮົາວ່າ ເຮົາວ່າບໍ່ ເຮົາວ່າ ບໍ່ໄດ້ເປັນ ເຮົາວ່າ ລາວກໍເບິ່ງເມືອນຳທາງວ່ານີ້ ນີ້ກູກໍເບິ່ງຢູ່ນີ້ ລາວວ່າ. ໂອ້ ຈັ່ງຊັ້ນບໍ? ໂດຍ ເຂົາຄິດວ່າ ຄິດວ່າເຈົ້າທ້ອງ. ໂດຍ. ໂດຍ ມັນກໍເປັນໄປໄດ້ ຄົນເປັນພວກນີ້. ບໍລິນຶກໄດ້ອີກຄົນໜຶ່ງ ຄືນ້ອງພອນຢູ່ພະລານ ເພິ່ນເປັນປະມານນີ້ແຫຼະ ແລ້ວເບົາຕູນເອົາຢາໄປໃຫ້ກິນ ຊື້ຢາ ແລ້ວກໍຈັກກິນຫຍັງແດ່ ແລ້ວກໍເຊົາ. ອັນນັ້ນກໍເຈັບທ້ອງນີ້ແຫຼະ ອັນນັ້ນກໍໄດ້ ໂດຍ ເຈັບແບບທໍລະມານນະ ເປັນຜູ້ຍິງ ເປັນສາວຄືກັນກັບນ້ອງນີ້ແຫຼະ. ໂດຍ ແລ້ວກໍເບົາຕູນນະຊື້ຢາ ຈັກຊິແມ່ນຢາຫຍັງ ຕ້ອງຖາມເບົາຕູນອີກເທື່ອໜຶ່ງ. ແຕ່ວ່າເພິ່ນກໍວ່າບໍ່ຢາກຈື່ປານໃດ ເໝືອນກ່ຽວກັບປະຈຳເດືອນນີ້ແຫຼະ ອັນນັ້ນກໍໄດ້. ໂດຍ ເຈັບ ເຈັບອີ່ຫຼີ ນອນໄຫ້ນອນຄົດຢູ່ນະ ເຈັບນັ້ນກໍໄດ້. ໄປແລ້ວ ໂດຍ ໄປກວດໄປນັ້ນ ເພິ່ນກໍບໍ່ຈື່ອີ່ຫຼີ ຕ້ອງໄປເບິ່ງຄລິບ. ພີ່ນ້ອງເອີຍ ທໍລະມານຄືກັນ ແຕ່ວ່ານ້ອງນີ້ຍັງບໍ່ທັນໄດ້ບາດເຈັບພໍປານນັ້ນ. ອັນນັ້ນລາວເຈັບແບບເຈັບອີ່ຫຼີ ຄົດນອນ ຄົດນອນຢູ່ນີ້ອີ່ຫຼີໄດ໋. ໂດຍ ເວລາ ຮູ້ສຶກວ່າເວລາປະຈຳເດືອນມາຫັ້ນແຫຼະ. ແຕ່ວ່ານ້ອງເພິ່ນນີ້ກໍຍັງແບບພໍດີຫຸ້ມໆນະ. ໂດຍ ຫຸ້ມໆບໍ່ຕອນນີ້? ໂດຍ ກໍເຈັບຢູ່ ແຕ່ວ່າເຈັບບໍ່ແຮງຫັ້ນນະ ເຮົາກິນຮາກໄມ້ເດ້. ເພິ່ນກໍບອກຢູ່ວ່າ ເຈັບ ມັນຊິເຈັບຫຸ້ມໆ ລາວວ່າ. ໂອເຄ ຍາມເຮົາໄປເຂົ້າຫ້ອງນ້ຳ ຫຼືອີ່ຫຍັງນີ້ ເພິ່ນວ່າບໍ່ເລືອດອອກ. ຄັນມັນມີເຄສແບບນັ້ນກະໂອເຄນະ ພໍໄປສົມມະນາຄຸນເພິ່ນຢູ່ດອກ ຄັນມັນດີອີ່ຫຼີກໍໄດ້. ໂດຍ ມີຫຼາຍຄົນໄດ໋ ເພິ່ນເວົ້າວ່າເພິ່ນຊິມາເອົານີ້ກໍເປັນລ້ານສອງລ້ານພຸ້ນລາວວ່າ. ໂອ້ ທີ່ເພິ່ນກໍຕຽມໄວ້ເດ້ ຫຼາຍເຕີບ ເຈົ້າ ດີເບົາຫວານ ດີອີ່ຫຍັງ ໂລກອີ່ຫຍັງ ຫຼາຍຢ່າງຢູ່ເພິ່ນວ່າ. ເຈົ້າມາເອົານຳ. ໝໍບາງຄົນເພິ່ນກະບໍ່ວ່ານະ ກະບາງຄົນກະອາດຈະຫາລາຍໄດ້ກະມີ. ໂຕນີ້ເຮົາກໍຕ້ອງເບິ່ງວ່າລາຄາສົມເຫດສົມຜົນບໍ່ ຮາກໄມ້ຮາກຢາ. ໂດຍ ບາງຄົນກໍແພງເດ້. ໂດຍ ບາງຄົນກໍແບບກົງເອົາລາຄາກໍມີ ບາງຄົນກໍດ້າມແສນດ້າມໃດນີ້ທຳມະດາ ຄືນ້ອງນ້ອຍ. ໂດຍ ເຮົາບັດຈົນໄດ້ຫົກເຈັດມັດ ແມ່ນແປດມັດ ເຮົາຕົ້ມກໍສອງ ດ້າມແສນນີ້ ແປດມັດ ແສນໜຶ່ງມັນ 100 ກວ່າບາດໜຶ່ງນະພີ່ນ້ອງ 150 ບາດ. ໂດຍ ກໍລອງເບິ່ງ ບໍ່ມີຫຍັງເສຍຫາຍ. ເພິ່ນໃຫ້ຄະລຳຫຍັງບໍ່ລະ? ຄະລຳ ຄະລຳ ໝາກຫຸ່ງ ປາແດກ ໄກ່ ຫົວຈັງໄຄ ເປັນມ້ຽງ ເປັນພວກຂອງດອກຂອງດອງອີ່ຫຍັງຊີ້ນະ ເພິ່ນບໍ່ໃຫ້ກິນ. ເພິ່ນບໍ່ໃຫ້ກິນ ກິນໄກ່ນະ ເຮົາບັດກິນໄຂ່ ກິນໄຂ່ມັນ ບໍ່ໄດ້ອີກ. ໄຂ່ເປັດເຮົາກໍກິນ. ກັບອີ່ຫຍັງ ໝູ ຫຼືອີ່ຫຍັງ ຊີ້ນງົວຊີ້ນຄວາຍອີ່ຫຍັງ. ຮະ ຊິໄປກິນເຝີໄດ້ບໍ່? ຊະບໍ່ໄດ້ເດ້ ແອມເບິ່ງ. ແຕ່ເຮົາໄດ້ຍິນແຕ່ໃນຄອມເມັນນະ ເຮົາໄປອ່ານເບິ່ງນະ ໃນຄອມເມັນ. ແຕ່ວ່າໝໍເພິ່ນກໍໃຫ້ຄະລຳພວກມ້ຽງ ພວກໝາກອີ່ຫຍັງນີ້ແຫຼະ. ໝາກຫຸ່ງ ໝາກຫອຍອີ່ຫຍັງ ປາດອກປາແດກນີ້ແຫຼະ ຫົວໄຂ່ເພິ່ນກໍບໍ່ໃຫ້ກິນເພິ່ນວ່າ. ເຝີກໍຕ້ອງໃສ່ຊີ້ນບາດນີ້ ຊິຈັ່ງໃດຊະ? ຊີ້ນຫຍັງ? ຊີ້ນໝູ. ກະເພິ່ນບໍ່ໄດ້ບອກເດ້ ເຮົາກິນໄດ້ແຕ່ວ່າ ມັນເຈົ້າຊິຝືນບໍ່ໄດ້ເດ້. ກິນໄດ້ຢູ່. ເຜັດນີ້ເຈົ້າກໍງົດຊະ. ມື້ນັ້ນເຫັນໄປປຸງບໍ່ເຫີ ໂອ້ຍ ນ້ຳອັນນັ້ນມັນຊື່ໆ ແລ້ວເຮົາຄິດວ່າມັນຊິບໍ່ເຜັດ ແລ້ວເຮົາບໍ່ໄດ້ໃສ່ ນ້ຳໜ້າເພິ່ນຫັ້ນບໍ? ແມ່ນແຫຼະ. ແມ່ນແຫຼະ. ໂອ້ຍເນາະ ຄືເບົາລີຊື້ມານຳລາວມື້ນັ້ນກະ ລາວໃຫ້ຫຼາຍໆ. ໂດຍ ປາດໂທ້ 20 ພັນ ໃຫ້ຫຼາຍອີ່ຫຼີເດ້ພີ່ນ້ອງເອີຍ. ໂດຍ ຈົນບານຖ້ວຍ ບໍ່ຮູ້ວ່າມັນຄຸຍບໍ່. ຊີ້ນລາວກໍໃຫ້ຫຼາຍຢູ່ ເມື່ອມື້ນັ້ນກິນຮອດບໍ່ເບິດ. ເອົາ ກະປະມານນີ້ແຫຼະພີ່ນ້ອງເອີຍ ນ້ອງນ້ອຍເພິ່ນກໍໄດ້ຍັງວົນວຽນຢູ່ໄຮ່ຢູ່ນາ ມື້ອື່ນຍ່າງອອກນາເນາະ. ໂດຍ ມື້ອື່ນຍ່າງອອກນາ ຍ່າງແລ້ວເຊົາເມື່ອຍໄປນຳທາງຕິ. ເມື່ອຍ ເຮົາກິນຢາແລ້ວເຮົາຢາກນອນເດ້. ມື້ນີ້ກໍນອນເອົາໄດ໋ ກ່ອນ ຄືບໍ່ຢູ່ເຮືອນຊະ? ຢູ່ເຮືອນບັດອ້າຍເພິ່ນມາເດ້ບາດນີ້. ໂທຫາ ຢ້ານເພິ່ນບໍ່ຈັກ ເຮົາວ່າຢາກອອກມານານີ້ ບາດນີ້ມາຢູ່ເຮືອນບັດພໍ່ເຖົ້າແມ່ເຖົ້າກໍບໍ່ຢູ່ ເພິ່ນກໍອອກມານາ ມາໄຮ່ມານາ. ຈັ່ງໃດ? ມີໃຜຈັກເຮືອນເຈົ້າ? ມີອ້າຍກັບບໍ່ຕຽງເນາະ. ໂດຍ ມີບໍ່ລີກັບບໍ່ຕຽງ ແລ້ວກະ ເຂົາບໍ່ຕູນ ກັບບໍ່ຕູນບໍ່ຢູ່. ເຂົ້າໄປແລ້ວເນາະ. ເຂົ້າແລ້ວໄປສົ່ງເຮົາ. ບໍ່ໄລ່ກັນໄປເນາະ. ເອົາ ບໍ່ໄລ່ຄືເຄີຍເຂົ້າສົ່ງເຈົ້າຢູ່. ເຄີຍ ເຄີຍ ເຄີຍ. ບໍ່ໄດ້ ແລ້ວກໍວ່າງິ້ວບໍ່ ປະມານນີ້ແຫຼະ. ດົນເຕີບແລ້ວ. ໃຜເດ້ບັດນີ້ ຂາຍແບ້ ບໍ່ຊື້ວ່າແບ້ນີ້ບໍ່? ໂອ້ ລາວໄດ້ແບ້ຕົວດຽວ. ເອີ ເວົ້າໂທລະສັບບໍ່? ເອີ ແມ່ນ. ຈັກຊິເອົາແບ້ຢູ່ໃສ? ແບ້ສອງຂາ ແບ້ສອງຂາ ລາວຊິເອົາໄປລ້ຽງຢູ່ບໍ່? ໂອ້ຍ ແມ່ນ ບໍ່ໃຫ້ຫຼອກ ມົດລູກກໍບໍ່ດີ ມົດລູກກໍ ກິນກໍເກັ່ງເນາະ ກິນກໍເກັ່ງ ລ້ຽງບໍ່ໄຫວດອກ. ໂອ້ຍ ເມື່ອຍແລ້ວ ໄປ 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 ເມືອໄປ ໄປ ໄປເມືອ ເອົາຢູ່ບໍ່ ສະໄຂ່ ເຈົ້າຊິກິນໄດ້ຢູ່ບໍ່? ອະໄລ? ຢ່າເທົ່ານັ້ນແຫຼະ ເອົາ ອ້າຍຊື້ໄຂ່ມາໃຫ້ ໄຂ່ໄກ່ໄດ໋ ໄກ່ ເອົາມືໃຫ້ແມ່ເຖົ້າເຈົ້າກິນ ໂດຍ ຊິເປັນຫຍັງ ເອົາມືໄວ້ເຮືອນຫັ້ນ. ເມືອໃຫ້ພໍ່ໃຫ້ແມ່ເຮົາກໍໄດ້. ເອີ ແລ້ວແຕ່ ແບ່ງກັນ ບໍລີຊື້ໄຂ່ມາຢູ່ເດ້ແຜງນີ້ ແຕ່ກໍຢ່າ ລາວຊິເມືອໃຫ້ນ້ອງເພິ່ນຢູ່ເຮືອນ ຢູ່ບ້ານພຸ້ນແຫຼະ. ໂອເຄ ໄປ ສະບາຍດີລະ ແລ້ວຈັ່ງວ່າກັນ ເມືອສົ່ງນ້ອງເພິ່ນກ່ອນ ຍັງເວັນຢູ່ມື້ນີ້ ພີ່ນ້ອງເອີຍເນາະ. ມາ ເອົາໄມ້ມາ ພໍດີໄດ້ໃຫ້ເພິ່ນມາຕົ້ມຢາດີກິນ. ໂດຍ ຄັນວ່າມີເວລາກໍຊິມາເບິ່ງເພິ່ນຕົ້ມ ແລ້ວໃຫ້ເພິ່ນສົດໃຫ້ເບິ່ງນະ ໂຄກຂຶ້ນເບິ່ງ ຊິວ່າຈັ່ງໃດ. ເອົາ ເປັນກຳລັງໃຈໃຫ້ນ້ອງ ເປັນກຳລັງໃຈໃຫ້ນ້ອງເພິ່ນ ພີ່ນ້ອງ ກຳລັງສ້າງເນື້ອສ້າງໂຕ ທີມງານກຳລັງຊ່ອຍເຮັດເຮືອນໄດ້ຊ່ຳນີ້ ແລ້ວກະມາເປັນໂລກອີກ ໂອ້ຍ ບໍ່ຮູ້ຊິວ່າຈັ່ງໃດ ເຮົາກໍໄດ້ ຢູ່ດີມີແຮງເດີ ສົ່ງກຳລັງໃຈໃຫ້ນ້ອງເພິ່ນແດ່ ພີ່ນ້ອງ ແນວໃດກໍຈັ່ງວ່າກັນເນາະ. ເດີນທາງກ່ອນ ບາຍບາຍ ພີ່ນ້ອງ ໂດຍ.